ສະບາຍດີພີ່ນ້ອງຊາວລາວ ພີ່ນ້ອງ FC ທາງປະເທດລາວນະຄະ. ພໍດີໜູມີຄຳຖາມຈ້າ, ໜູມີແພລນວ່າຊິໄປທ່ຽວລາວ ທ່ຽວວຽງຈັນ. ບັດທີນີ້ຢາກໄປຖ່າຍແບບ ຢາກໃສ່ຊຸດພື້ນເມືອງຂອງປະເທດລາວ ຊຸດອັນປະຈຳຊາດປະເທດລາວ ມັນງາມແໝ. ເນີ້ຍ ໜ້າຕາປະມານເນີ້ຍ ໄປເຫັນເພິ່ນໃສ່ ຄົນທີ່ໄປທ່ຽວລາວ ລາງຄົນເພິ່ນໃສ່ ຖ່າຍຮູບ ຖ່າຍແບບ ຖ່າຍວິດີໂອກັນ ໜູກໍຢາກເຮັດຄ່ະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ຫ້ອງເກັບຂອງເດີພີ່ນ້ອງ. ມື້ນີ້ຄົນນ້ອຍນອນຢູ່ຂ້າງໃນເນາະພີ່ນ້ອງເນາະ, ສາວຕຸກກໍເລີຍມາອັດຄລິບຢູ່ທີ່ຫ້ອງເກັບຂອງແທນເນາະພີ່ນ້ອງ. ແລະມື້ນີ້ສາວຕຸກເອງກໍມີເລື່ອງລາວດີໆ ກ່ຽວກັບໄທລາວຂອງເຮົາຄືເກົ່າເນາະພີ່ນ້ອງ ທີ່ຈະເອົາມາເວົ້າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ. ຄືສາວຕຸກເອງນະ ແບບວ່າເປັນຄົນລາວຄົນໜຶ່ງເດ້ພີ່ນ້ອງ ທີ່ແບບວ່າຍາມທີ່ເຫັນທາງຄົນໄທນະ ເພິ່ນອັດຄລິບກ່ຽວກັບທາງປະເທດລາວນະ ຄືແບບວ່າສາວຕຸກຮູ້ສຶກດີ ແລ້ວກໍຮູ້ສຶກແບບວ່າ ຮູ້ສຶກຂອບຄຸນພີ່ນ້ອງ ຮູ້ສຶກຂອບຄຸນທີ່ທາງຄົນໄທນະ ມີຄວາມຮູ້ສຶກດີໆຕໍ່ປະເທດລາວເນາະພີ່ນ້ອງ. ຢາກມາທ່ຽວປະເທດລາວ ຢາກມີຄວາມສຳພັນທີ່ດີຕໍ່ປະເທດລາວເນາະພີ່ນ້ອງ, ຢາກເຜີຍແຜ່ວັດທະນະທຳເອີຍ ຫຼືວ່າຢາກມາໃສ່ຊຸດລາວເອີຍເນາະພີ່ນ້ອງ. ນີ້ສາວຕຸກນະມີຄວາມຮູ້ສຶກແບບດີໆເນາະພີ່ນ້ອງ. ຄືທີ່ຜ່ານມາກະ ເຮົາກະແບບວ່າສ່ວນມາກກະມີຕັ້ງແຕ່ທາງຄົນລາວເນາະພີ່ນ້ອງ, ທາງຄົນລາວໄປຫາໄທ ໄປທ່ຽວໄທ ກະຄືຈະເຫັນຄວາມປະທັບໃຈຂອງປະເທດໄທ ກະຄືຈະເອົາມາເລົ່າສູ່ກັນຟັງວ່າທາງປະເທດໄທນະໜ້າທ່ຽວ ນູ້ນນີ້ນັ້ນ ບ່ອນທ່ອງທ່ຽວກະຫຼາຍໆ ແລ້ວກະທາງຄົນໄທກະເປັນຄົນທີ່ເວົ້າຈາດີ. ເວລາທີ່ເຮົາຢາກເຮັດຫຍັງກະຄືທາງຄົນໄທເພິ່ນກະບໍ່ໄດ້ເວົ້າ ບໍ່ໄດ້ວ່າອີ່ຫຍັງນະພີ່ນ້ອງ. ຄືແບບວ່າການຕ້ອນຮັບຂອງເພິ່ນນະກະດີຕໍ່ຄົນລາວທຸກໆຢ່າງເລີຍເນາະພີ່ນ້ອງ. ແບບວ່າໄດ້ຍິນແຕ່ຄຳຄຳນີ້ເນາະພີ່ນ້ອງ. ແລ້ວມາຊ່ວງນີ້ພີ່ນ້ອງ ທາງຄົນໄທນະ ເພິ່ນກໍເລີ່ມມີຄວາມສຳພັນທີ່ດີໆຕໍ່ປະເທດລາວ, ເລີ່ມມີຄວາມຮູ້ສຶກດີໆຕໍ່ປະເທດລາວເນາະພີ່ນ້ອງ, ເລີ່ມຢາກມາທ່ຽວປະເທດລາວຫຼາຍຂຶ້ນເນາະພີ່ນ້ອງ, ຢາກມາທ່ຽວປະເທດລາວ ຢາກມາ ແບບວ່າມາທ່ຽວປະເທດລາວຫຼາຍຂຶ້ນນະພີ່ນ້ອງ, ມີຄວາມຮູ້ສຶກດີໆຕໍ່ປະເທດລາວຫຼາຍຂຶ້ນເນາະພີ່ນ້ອງ. ສາວຕຸກເອງໃນຖານະຄົນລາວ ສາວຕຸກນະຮູ້ສຶກດີເດ້ພີ່ນ້ອງ, ຮູ້ສຶກດີ ແລ້ວກະແບບວ່າຮູ້ສຶກຂອບຄຸນໃນຄວາມຮູ້ສຶກດີໆນີ້ທີ່ມີຕໍ່ຄົນລາວ ແລະ ປະເທດລາວເນາະພີ່ນ້ອງເນາະ. ແລະ ສາວຕຸກເອງກະມາມື້ນີ້ ສາວຕຸກກະມາເຫັນຄລິບຄລິບໜຶ່ງເນາະພີ່ນ້ອງ, ເປັນຄລິບຂອງຄົນໄທຫັ້ນແຫຼະພີ່ນ້ອງ, ແຕ່ວ່າເພິ່ນນະ ສາວຕຸກຂໍອະນຸຍາດໃຊ້ຄຳນີ້ເນາະພີ່ນ້ອງ, ເພິ່ນເປັນຄົນໄທແຕ່ວ່າຫົວໃຈລາວເນາະພີ່ນ້ອງເນາະ, ເພາະວ່າເພິ່ນເອງນະຢາກມາທ່ຽວປະເທດລາວ ຢາກມາໃສ່ຊຸດລາວເນາະພີ່ນ້ອງ. ເພິ່ນບອກວ່າເພິ່ນເຫັນຊຸດລາວແລ້ວງາມ ເພິ່ນຢາກມາລອງໃສ່ນະພີ່ນ້ອງ. ນີ້ພີ່ນ້ອງ ສາວຕຸກໄດ້ຍິນຄຳນີ້ ເຫັນຄຳນີ້ແລ້ວ ສາວຕຸກໄດ້ຍິນຄຳນີ້ແລ້ວ ສາວຕຸກຮູ້ສຶກດີ ແລ້ວກະຮູ້ສຶກຂອບຄຸນຊາວໄທເນາະພີ່ນ້ອງ ທີ່ແບບວ່າມີຄວາມຮູ້ສຶກດີໆຕໍ່ປະເທດລາວ ແລະ ຄົນລາວ ແລະກະຢາກສວມໃສ່ຊຸດລາວເນາະພີ່ນ້ອງເນາະ. ແລະເພິ່ນບອກວ່າຊຸດລາວນະງາມເປັນຕາຮັກເນາະພີ່ນ້ອງ. ແບບວ່າສາວຕຸກໄດ້ຍິນຄຳຄຳນີ້ນະ ສາວຕຸກຮູ້ສຶກແບບວ່າດີ ແລ້ວກະຮູ້ສຶກດີນະພີ່ນ້ອງ. ແບບວ່າທີ່ຜ່ານມານະ ເຮົາຮູ້ສຶກດີຕໍ່ທາງຄົນໄທເນາະພີ່ນ້ອງເນາະ, ເຮົາກໍແບບວ່າເຮົາຮັກປະເທດໄທນະ ຮັກຄົນໄທພີ່ນ້ອງ. ແລ້ວພໍເຮົາມາຮູ້ວ່າທາງຄົນໄທເພິ່ນກະແບບວ່າມັກໃນຄວາມເປັນລາວ ຮັກໃນຄວາມເປັນລາວ ຢາກມາທ່ຽວປະເທດລາວ ຢາກມາໃສ່ຊຸດລາວແບບນີ້ນະ ແຮ່ງເຮັດໃຫ້ສາວຕຸກນະ ແບບວ່າຮູ້ສຶກດີເນາະພີ່ນ້ອງ, ແລ້ວກະຮູ້ສຶກແບບວ່າຮູ້ສຶກດີ ແລ້ວກະຮູ້ສຶກແບບວ່າຍິນດີຕ້ອນຮັບທາງຄົນໄທດ້ວຍຄວາມເຕັມໃຈເນາະພີ່ນ້ອງເນາະ. ເຫັນແລ້ວສາວຕຸກກະແບບວ່າ ໂອ້ຍ ພີ່ນ້ອງ ຮູ້ສຶກດີແຮງເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບຂອງຄົນໄທທ່ານໜຶ່ງ ທີ່ເພິ່ນເອງນະຢາກມາທ່ຽວປະເທດລາວ ແລ້ວກະຢາກມາໃສ່ຊຸດລາວເນາະພີ່ນ້ອງເນາະ. ເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ສະບາຍດີພີ່ນ້ອງຊາວລາວ ພີ່ນ້ອງ FC ທາງປະເທດລາວນະຄະ. ພໍດີໜູມີຄຳຖາມຈ້າ, ໜູມີແພລນວ່າຊິໄປທ່ຽວລາວ ທ່ຽວວຽງຈັນ. ບັດທີນີ້ຢາກໄປຖ່າຍແບບ ຢາກໃສ່ຊຸດພື້ນເມືອງຂອງປະເທດລາວ ຊຸດອັນປະຈຳຊາດປະເທດລາວ ມັນງາມແໝ. ເນີ້ຍ ໜ້າຕາປະມານເນີ້ຍ ໄປເຫັນເພິ່ນໃສ່ ຄົນທີ່ໄປທ່ຽວລາວ ລາງຄົນເພິ່ນໃສ່ ຖ່າຍຮູບ ຖ່າຍແບບ ຖ່າຍວິດີໂອກັນ ໜູກໍຢາກເຮັດຄ່ະ. ທີນີ້ຄຳຖາມກໍຄືວ່າ ໜູຢາກໃສ່ຊຸດແມ່ຍິງ ກໍເລີຍຊິຢາກຮູ້ວ່າ ຖ້າເຮົາໃສ່ຊຸດ ຖ້າໜູເປັນຜູ້ຊາຍເນີ້ຍ ໃສ່ຊຸດແມ່ຍິງເນີ້ຍ ແລ້ວໄປຍ່າງນຳສະຖານທີ່ຕ່າງໆ ຖ່າຍຮູບ ຖ່າຍແບບເນີ້ຍ ຕຳຫຼວດຊິຈັບບໍ່? ມັນຜິດຜີຜິດໃດຜິດກົດໝາຍບໍ່ຈ້າ? ໜູບໍ່ກ້າເຮັດ ມັນບໍ່ແມ່ນບ້ານເມືອງໜູເນາະ. ຄັນຢູ່ໄທ ໜູໃສ່ໄດ້ຕາມສະບາຍເລີຍ ໃສ່ແຕ່ງຍົງແຕ່ງຍິງ ຖ່າຍແບບຕາມສະຖານທີ່ຕ່າງໆ ກໍບໍ່ມີຜູ້ໃດວ່າ ບໍ່ມີຜູ້ໃດຈັບເນາະ. ແຕ່ວ່າອັນນີ້ມັນເປັນປະເທດເຈົ້າ ຂ້ອຍກໍບໍ່ຮູ້ ຂ້ອຍກໍເລີຍຖາມກ່ອນ ຢ້ານໄປແລ້ວແບບວ່າ ອຸ້ຍ ມັນບໍ່ຖືກບໍ່ຄວນນະຄະ. ຖ້າຍັງໄງຝາກເມັ້ນໃຫ້ໜູໜ່ອຍນະແມ່ນະ. ຫຼືອີກຄຳຖາມໜຶ່ງ ໜູວ່າຊິຖາມວ່າ ຖ້າໜູຢາກໃສ່ຊຸດງາມໆແບບນີ້ ໜູຕ້ອງໄປເຊົ່າຢູ່ຮ້ານໃດ? ມີຮ້ານໃດແນະນຳ? ມີຮ້ານໃດທີ່ແບບວ່າຈຶ່ງໆ ຊຸດງາມໆບໍ່ຈ້າ? ຝາກເມັ້ນໃຫ້ໜູແດ່ເດີຈ້າ ໜູຢາກໃສ່ງາມໆ. ຂອບຄຸນຄ່ະ ຂອບໃຈຫຼາຍໆ ບາຍ. ນີ້ພີ່ນ້ອງ ຄືທາງພີ່ຄົນໄທທ່ານນີ້ ເພິ່ນກະ ເພິ່ນຢາກໄປໃສ່ຊຸດລາວແລ້ວ ເພື່ອຈະຖ່າຍແບບເນາະພີ່ນ້ອງ. ໂອ້ຍ ສາວຕຸກໄດ້ຍິນຂ່າວນີ້ ສາວຕຸກກໍດີໃຈເນາະພີ່ນ້ອງ. ຄ້າຍໆແບບວ່າເພິ່ນນະ ມາໂປຣໂມດຊຸດລາວໄປໃນຕົວເລີຍເນາະພີ່ນ້ອງເນາະ, ມາໂປຣໂມດຊຸດລາວໃຫ້ຄົນທົ່ວໂລກໄດ້ຮູ້ວ່າຊຸດລາວກະງາມເນາະພີ່ນ້ອງເນາະ. ເຊິ່ງທາງເພິ່ນມາໃສ່ແລ້ວກະ ໂອ້ຍ ພີ່ນ້ອງ ອອຮ່າແຮງພີ່ນ້ອງ, ງາມໆເນາະພີ່ນ້ອງ. ຫຸ່ນຮອຍຂອງເພິ່ນກະແບບວ່າໃສ່ແລ້ວລະກະ ແບບວ່າດູດີເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄືວ່າຄວາມສຳພັນຂອງໄທລາວຂອງເຮົາເນາະພີ່ນ້ອງ, ແບບວ່າຄວາມສຳພັນຄືຈັ່ງວ່າແຮ່ງ ແບບວ່າແຮ່ງໜາແໜ້ນຂຶ້ນໄປທຸກມື້ເນາະພີ່ນ້ອງ. ທາງຄົນລາວກໍມີຄວາມຮູ້ສຶກທີ່ດີໆຕໍ່ປະເທດໄທ ແລະ ທາງປະເທດໄທກໍມີຄວາມຮູ້ສຶກຕໍ່ປະເທດລາວເນາະພີ່ນ້ອງເນາະ. ສາວຕຸກເຫັນແລ້ວລະກໍດີໃຈພີ່ນ້ອງ, ແບບວ່າທາງຄົນລາວກໍຢາກໄປທ່ຽວປະເທດໄທ, ທາງຄົນໄທກໍຢາກໄປທ່ຽວປະເທດລາວເນາະພີ່ນ້ອງເນາະ. ພໍທາງຄົນລາວໄປທ່ຽວປະເທດໄທ ກໍຄືແບບວ່າໄປໃສ່ຊຸດໄທນະພີ່ນ້ອງ, ພໍໃສ່ແລ້ວລະກໍງາມໆ ພີ່ນ້ອງ. ສາວຕຸກເປັນຄົນໜຶ່ງເດ້ພີ່ນ້ອງ ທີ່ມັກຊຸດໄທເນາະພີ່ນ້ອງ, ມັກທັງຊຸດໄທ ແລະ ມັກທັງຊຸດລາວເນາະພີ່ນ້ອງເນາະ. ລະກະດີໃຈຕົງທີ່ວ່າທາງຄົນໄທເພິ່ນມາທ່ຽວປະເທດລາວ ເພິ່ນກະຍັງໃສ່ຊຸດປະເທດລາວ ໂປຣໂມດຊຸດປະເທດລາວໄປໃນຕົວເລີຍເນາະພີ່ນ້ອງເນາະ, ລະຫວ່າງສອງປະເທດແລກປ່ຽນວັດທະນະທຳກັນເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະແບບວ່າຮູ້ສຶກດີ ລະກະຮູ້ສຶກຂອບຄຸນທາງຄົນໄທຫຼາຍໆເນາະພີ່ນ້ອງ ທີ່ເພິ່ນນະມາທ່ຽວປະເທດລາວແລ້ວ ຍັງມາໃສ່ຊຸດລາວໃຫ້ທາງຄົນລາວໄດ້ເຫັນເນາະພີ່ນ້ອງ. ເຊິ່ງຄົນໄທມາໃສ່ຊຸດລາວແຕ່ລະຄົນກະ ໂອ້ຍ ງາມພີ່ນ້ອງ ງາມ ລະກະອອຮ່າແຮງເນາະພີ່ນ້ອງ. ເປັນກຽດຂອງຄົນລາວທີ່ສຸດເລີຍພີ່ນ້ອງ ທີ່ທາງຄົນໄທນະເພິ່ນໃຫ້ກຽດມາໃສ່ຊຸດລາວ ລະກະມາໂປຣໂມດຊຸດລາວໃຫ້ຄົນທົ່ວໂລກໄດ້ເຫັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄວາມສຳພັນທີ່ດີລະຫວ່າງໄທກັບລາວເນາະພີ່ນ້ອງເນາະ, ຕ່າງຄົນຕ່າງຮັກກັນພີ່ນ້ອງ ທັງສອງປະເທດ ຄວາມສຳພັນທີ່ດີຕໍ່ກັນເນາະພີ່ນ້ອງເນາະ. ສາວຕຸກເອງກະຢາກໃຫ້ຄວາມສຳພັນທີ່ດີໆແບບນີ້ນະ ຢູ່ໄປດົນໆ ຢູ່ໄປນານໆເນາະພີ່ນ້ອງ. ແຮ່ງດີຢູ່ແລ້ວ ກໍຂໍໃຫ້ຄວາມສຳພັນນີ້ນະດີຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ສາວຕຸກເອງກະໃນຖານະຄົນລາວຄົນໜຶ່ງພີ່ນ້ອງ ດີໃຈ ດີໃຈທີ່ສຸດເລີຍພີ່ນ້ອງ ທີ່ທຸກມື້ນີ້ນະ ລະຫວ່າງໄທກັບລາວເຮົານະ ມີຄວາມສຳພັນທີ່ດີຕໍ່ກັນຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງຄລິບສວຍໆ ຄລິບງາມໆຂອງຄົນໄທທີ່ເພິ່ນນະມັກຊຸດລາວ ຢາກມາໃສ່ຊຸດລາວເນາະພີ່ນ້ອງ ເພື່ອຖ່າຍແບບ ເພື່ອໂປຣໂມດຊຸດລາວໃຫ້ຄົນທົ່ວໂລກໄດ້ຮູ້ເນາະພີ່ນ້ອງ ວ່າຊຸດລາວກະງາມບໍ່ຕ່າງກັບປະເທດອື່ນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.